ສາວລາວເຜົ່າມົ້ງ ໄປຈີນແລ້ວຖືພານອກມົດລູກ ແລ້ວຖືກຄົນຈີນເອົາໄປຖິ້ມກາງທາງ. ພໍດີຄົນຫວຽດທີ່ເວົ້າພາສາລາວໄດ້ໄປຊ່ອຍເຫຼືອ ພາໄປໂຮງໝໍ ແລ້ວກໍແຈ້ງຕຳຫຼວດນຳ. ແລ້ວທາງຕຳຫຼວດໄດ້ຕິດຕໍ່ຫາຄົນລາວທີ່ມາແປພາສາ. ສາວແປພາສາເລົ່າໃຫ້ຟັງວ່າ ລາວເຂົ້າໄປຊ່ອຍ. ທຳອິດລາວກໍຖາມສາວລາວເຜົ່າມົ້ງວ່າ ເຈົ້າຊື່ຫຍັງ? ເຈົ້າມາແຕ່ໃສ? ຢູ່ບ້ານໃດ? ສາວລາວເຜົ່າມົ້ງຫັ້ນບໍ່ບອກຫຍັງເລີຍ. ລາວບໍ່ເຂົ້າໃຈຄຳຖາມສາວລາວຄົນທີ່ໄປແປພາສາຖາມ, ທັງໆທີ່ລາວຖາມກໍຖາມພາສາລາວ. ຖາມຈັກມື້ກໍບໍ່ຕອບ, ຜ່ານໄປສາມມື້ ສາວຜູ້ແປພາສາກໍເລີຍໂພສລົງໃນຕັອກຕັອກ. ພໍ່ຂອງສາວລາວມົ້ງຫັ້ນເຫັນ ແລ້ວກໍຕິດຕໍ່ມາຫາສາວຜູ້ແປພາສາ. ມື້ຕໍ່ມາ ສາວຜູ້ແປພາສາກໍໃຫ້ລົມ, ສອງພໍ່ລູກເຂົາເຈົ້າລົມກັນ, ລົມໄປລົມມາ. ສາວມົ້ງຄົນນັ້ນກໍເລີຍບອກຊື່ ແລະ ນາມສະກຸນ ແລະ ກໍບ້ານທີ່ຢູ່. ບ້ານເພິ່ນຢູ່ຫຼັກ 10 ທຳອິດຫັ້ນເພິ່ນເວົ້າຫັ້ນນະ. ຫຼັງຈາກທີ່ໄດ້ຊື່ໄດ້ສຽງແລ້ວໆ ທາງຕຳຫຼວດກໍດຳເນີນການ ເພື່ອຈະນຳສົ່ງໂຕກັບລາວ. ແຕ່ວ່າມັນຕິດຢູ່ບ່ອນວ່າ ສາວລາວຄົນນັ້ນທ້ອງນອກມົດລູກ ຕ້ອງໄດ້ຜ່າຕັດຫັ້ນນະ. ແຕ່ວ່າທາງຄອບຄົວຂອງສາວລາວຄົນນັ້ນບໍ່ມີເງິນຄ່າຜ່າຕັດ. ສາວລາວຄົນນັ້ນປັ້ນທ້ອງແບບວ່າຊິບໍ່ໄຫວແລ້ວ. ສາວຜູ້ແປພາສາໂທຫາພໍ່ຂອງລາວຢູ່ລາວ, ແຕ່ວ່າພໍ່ຂອງສາວມົ້ງຄົນນີ້ໄປສະຖານທູດລາວ, ລາວເລີຍບໍ່ຮັບໂທລະສັບ. ສາວຜູ້ແປພາສາກໍເລີຍໂທຫາເອື້ອຍລາວ, ເອື້ອຍສາວມົ້ງຫັ້ນນະ, ເພາະວ່າຕ້ອງໄດ້ຮັບຄຳຕອບຈາກຄອບຄົວວ່າຊິໃຫ້ຜ່າຕັດບໍ່. ຕຳຫຼວດຢາກໄດ້ຄຳຕອບວ່າ ໂອເຄ ຕົກລົງບໍ່? ແຕ່ວ່າທາງເອື້ອຍຫັ້ນຕອບມາວ່າ ຄິດເບິ່ງກ່ອນ ວ່າ ທັງໆທີ່ນ້ອງໂຕເອງນະຊິເຈັບ ຊິເປັນຊິຕາຍນະ, ຄິດເບິ່ງກ່ອນ. ສາວຜູ້ແປພາສາກໍເລີຍເວົ້າວ່າ ຄັນເຈົ້າບໍ່ໃຫ້ຄຳຕອບນະ ໝໍເຂົາເຈົ້າຊິເຮັດຫຍັງບໍ່ໄດ້, ກໍຕ້ອງໃຫ້ຄຳຕອບ. ເອື້ອຍຜູ້ນັ້ນກໍຕອບມາອີກວ່າ ຄິດເບິ່ງກ່ອນ ເບິ່ງແມ. ສາວຜູ້ແປພາສາກໍເລີຍບອກຕຳຫຼວດວ່າ ທາງຄອບຄົວລາວບໍ່ໃຫ້ຄຳຕອບ. ທາງຕຳຫຼວດກໍເລີຍເວົ້າກັບໝໍທີ່ຈະຜ່າຕັດຫັ້ນ ບອກວ່າໃຫ້ຜ່າຕັດທັນທີ ເພາະວ່າຄົນໄຂ້ຈະບໍ່ໄຫວແລ້ວ, ສາວມົ້ງອະຈະບໍ່ໄຫວແລ້ວ, ເພາະວ່າທາງຈີນເນຍ ເຂົາເຈົ້າຊິບໍ່ໃຫ້ຄົນທີ່ແບບວ່າບາດເຈັບສາຫັດໂດຍທີ່ບໍ່ເຮັດຫຍັງ. ທາງໝໍທາງຫຍັງກໍຢ້ານຄົນໄຂ້ເສຍຊີວິດຢູ່ໃນໂຮງໝໍເດ້. ທາງໝໍກໍເລີຍຕັດສິນໃຈຜ່າຕັດດ່ວນ, ບໍ່ໄດ້ຮັບຄວາມຍິນຍອມຈາກຄອບຄົວກໍຢ່າ, ກໍເລີຍຜ່າຕັດເລັ່ງດ່ວນ. ຄ່າຜ່າຕັດ ທາງສາວແປພາສາວ່າ ທາງຈີນເປັນຄົນຮັບຜິດຊອບເອງ, ແຕ່ວ່າຄ່າຢາທີ່ຈະໃຫ້ຄົນເຈັບກິນຕ້ອງໄດ້ຈ່າຍເອງ. ປັດຈຸບັນສາວມົ້ງຄົນນັ້ນກໍປອດໄພດີ. ຫຼັງຈາກທີ່ຜ່າຕັດແລ້ວ, ສາວມົ້ງຄົນນັ້ນຕ້ອງໄດ້ໄປຫາຕຳຫຼວດ ເພື່ອຈະເຂົ້າສອບສວນຕໍ່ໄປ ແລະ ກໍໄປຊີ້ໂຕວ່າຜູ້ໃດທີ່ພາເພິ່ນໄປ, ເພາະວ່າເພິ່ນບໍ່ໄດ້ໄປໃນນາມນາຍໜ້າ ຫຼືວ່າການແຕ່ງດອງ. ເພິ່ນໄປແບບມີຄົນຊວນໄປ ແລ້ວກໍໄປ. ບາດນີ້ທາງຕຳຫຼວດຫັ້ນຢາກຮູ້ວ່າຜູ້ໃດເປັນຄົນພາໄປ, ທາງຕຳຫຼວດກໍເລີຍໃຫ້ໄປຊີ້ໂຕ ເຂົ້າຫ້ອງຈັບເທັດວ່າເວົ້າຄວາມຈິງບໍ່ຫຍັງນະ. ສາວມົ້ງຄົນນັ້ນຢ້ານແຮງ ເຫື່ອມືໜີອອກ ແບບຄວາມຢ້ານຂອງລາວຫັ້ນນະ. ສາວລາວຜູ້ແປພາສາບອກວ່າ ຢ່າໄປຢ້ານ, ເວົ້າຄວາມຈິງໂລດ, ເຈົ້າເປັນແບບໃດ, ເຈົ້າມາແບບໃດ, ໃຫ້ບອກຄວາມຈິງ. ຄັນເຈົ້າຂີ້ຕົວະ, ເຈົ້າແຮ່ງຊິຈັດໜັກກັບເຈົ້າ. ປັດຈຸບັນສາວມົ້ງຄົນນັ້ນຍັງບໍ່ທັນກັບລາວເທື່ອ, ເພາະວ່າໜັງສືຍັງສົ່ງໄປສະຖານທູດລາວຢູ່, ໃຫ້ທາງສະຖານທູດລາວອອກໃບໃຫ້ ເພື່ອຈະສົ່ງໂຕກັບລາວ. ລໍຖ້າຕິດຕາມຕອນຕໍ່ໄປວ່າຊິເກີດຫຍັງຂຶ້ນ.